ເປັນເງິນຫຍັງເກາະ? ຫົວໝູ ຫົວໝູພີ່ນ້ອງ. ອັນນີ້ເປັນເງິນ ເປັນຫຼັກຖານໄວ້. ເປັນເງິນມອບຫົວໝູ. ຍັງເງິນຫຍັງບາດນີ້? ອັນ 5 ລ້ານ ເງິນອັນນັ້ນແຫຼະ 5 ລ້ານ 5 ລ້ານ ມອບຕົວທ້າວ. ອໍ ເງິນມອບ ເງິນເຂົ້າອັນມື້ນີ້ນັ້ນ ກໍເອົາມາເລີຍ. ອັນນີ້ເປັນເງິນ 3 ລ້ານ 5 ນີ້ເປັນເງິນອັນໄຂຄຳປາກເນາະ. ເງິນໄຂຄຳປາກນັ້ນແຫຼະ ຕ່າງຫາກເນາະ. ແລ້ວ ແລ້ວ ຍັງເງິນມອບ ໃສ່ຂັນນີ້ກໍໄດ້ ໃສ່ຂັນນີ້ກໍໄດ້. ຍັງເງິນມອບ 5 ລ້ານ ເຂົ້າພ້ອມມື້ສູ່ຂໍອັນນີ້. ອໍ ບໍ່ ຄຳນະມື້ແຕ່ງ ເວົ້າກັນແລ້ວ ແລ້ວ ເວົ້າແລ້ວ. ເພິ່ນຈົດບັນທຶກໄວ້ທາງນັ້ນ ເພິ່ນບັນທຶກໄວ້ພີ່ນ້ອງ. ເອົາມອບໃຫ້ໂຄດເພິ່ນ ໃຫ້ໂຄດເພິ່ນນັບ. ໂຄດໃຫຍ່ເພິ່ນ ອ້າຍເບົາຕິພີ່ນ້ອງ. ນັບກວດເດີ. ທຳພິທີ ທຳພິທີທັງຮີດທັງຄອງ. ເອົາ ຖ່າຍນີ້ ຈຳນີ້ ໃສ່ ຄົບແລ້ວ ໃສ່ປາຕັນນະ ເດີ ບາດນີ້ເດີ ເດີ ພໍ່ໃຫຍ່ພອນ ແມ່ໃຫຍ່ດອນ ທາງໄທເຮົາກໍນີ້ ບາດນີ້ໃຫຍ່ວຽງກໍມີ ມັນຫຼາຍທາງເລີຍ. ເຂົ້າມານະແມ່ ເຂົ້າມາໃກ້ໆກັນແດ່ ຄົບ. ເບິ່ງໝາເດີລູກຫຼານເດີ ບອກເພິ່ນ. ເວົ້າ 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 ຈ້ຳ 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 ເຮີ້ຍ ທາງນັ້ນທາງນີ້ ຈະພາກັນຈ້ຳ ແປະໃສ່ຫີນ. ເຂົາກິນນ້ຳແລ້ວ ກິນເຂົ້າແລ້ວວ່າຈະມາສູບຢາກໍໄດ້ ກິນ ຈ້ຳກ່ອນແມ່ ສູບຢາໄປນຳ ກິນເຂົ້າໄປນຳ. ກິນເຂົ້າແລ້ວກໍສູບຢາ ຄ້ຽວໝາກສູບຢາ ກິນເຂົ້າແລ້ວ ກິນເຫຼົ້າກິນຢາແລ້ວກໍສູບຢາໃຫ້ນ້ອງ. ຈົກເອົາ ເຫຼົ້າ ໄຂໄວ້ ຈ້ຳ ຈ້ຳ ລາບກໍມີ ຂົ້ວກໍມີ ຈ້ຳ ມີເບິດແນວຫັ້ນ ມີເບິດ ພໍ່ເຖົ້າຕານາຍ ໄດ້ທັງນັ້ນທັງນີ້ ເບິດທັງນັ້ນເອີຍ ເຮັດຮີດເຮັດຄອງສະໜຸນໄດ້ບາດນີ້ ລູກຫຼານເນາະ ຫຼານມາຂໍ ທຳນາໄດ້ ດອງກໍມີ ລູກເບົາສຽງທາງນັ້ນກໍໄດ້ ມັນຫາບໍ່ໃຫ້ວ່າຫຍັງ ມາລັກບໍ່ໃຫ້ຖາມອີກໄດ້ ມັນແລ້ວແຫຼະ. ທາງນັ້ນກໍຮ້ອງເອົາ ຈຸມໂຕກໍໄດ້ ຮ້ອງມາເລີຍແມ່ ຈຸມໂຕ ຮ້ອງເອົາເບິດເດີ ແຕ່ລະຝ່າຍຮ້ອງເອົາເບິດ ຫັ້ນເດ້ ນັ້ນນະ ມັນເດີ ປ້າຍົງກໍດີ ຊຸມມັນນີ້ ຮ້ອງເອົາ ຍາຍຍົງກໍຮ້ອງເອົາແມ່ ແມ່ໂຕ ແມ່ໃຫຍ່ຈັນລາ ພໍ່ໃຫຍ່ອັນ ໄອ້ເບິດແຫຼະ ສອງຈ້ຳສອງພາ ນາງນຸ່ນນາແລ້ວ ໃຫ້ລູກຫຼານຢູ່ດີມີແຮງ. ງານໝັ້ນຫຼານສາວແລ້ວ ພັດໄຟໄໝ້ພີ່ນ້ອງ ໄຟໄໝ້ຖຽງ ກໍບໍ່ຮູ້ວ່າເກີດຈາກສາເຫດຫຍັງພີ່ນ້ອງເອີຍ. ຄົນເຂົ້າເມືອເບິດ ເຂົ້າເມືອບ້ານເບິດ ແຕ່ວ່າທາງນີ້ເກີດໄຟໄໝ້ ໄໝ້ເບິດເລີຍ. ເປັນເຂົ້າສານຫຍັງກໍມີ ຜ້າຫົ່ມ ຜ້າປົກ ທີ່ນອນ ໝອນມຸ້ງ ໄໝ້ເບິດພີ່ນ້ອງ. ຄົນກໍນອນປະຈຳຢູ່ ຫາກເຂົ້າບ້ານ ເຂົ້າໄປງານໝັ້ນລູກສາວ ໄຟເພິ່ນໄໝ້ຖຽງຊ້ຳບາດນີ້ ຊິວາງເພີງຫຼືວ່າແນວໃດກໍບໍ່ຮູ້ພີ່ນ້ອງ ເພາະວ່າຫຼານກໍບໍ່ໄດ້ສຸມໄຟໄວ້ໃນຖຽງໃນຫຍັງກໍບໍ່ມີ. ນີ້ ເບິ່ງເອົາພີ່ນ້ອງ ໄໝ້ເບິດເລີຍ ໄຟຍັງບໍ່ມອດຢູ່. ທັງເຄື່ອງຂອງໃຊ້ຫຍັງໄໝ້ເບິດເລີຍ ລົດອີກພີ່ນ້ອງນີ້ ລົດໄຖອີກ. ໂອ້ ອັນນີ້ເກີດລາມມາຮອດພີ້. ນີ້ລົດໄຖ ເກືອບໄຟໄໝ້ລົດໄຖເບິດ. ມ້ຕີນມັນ. ສະພາບພີ່ນ້ອງ ສັງເກດເບິ່ງຮອຍໄຟ. ຍັບອອກ ຍັບອອກ ຍັບອອກ. ລົດໄຖຍັງບໍ່ໄດ້ຈອດໄວ້ໃຕ້ລ່າງພີ່ນ້ອງ ຈອດໄວ້ຂ້າງຖຽງ ຈອດໄວ້ຂ້າງຖຽງ. ປະມານ 7 ໂມງເຊົ້າ ຕອນກຳລັງຊິເຂົ້າພິທີໝັ້ນຫຼານສາວ ເພາະວ່າຄົນກໍເຂົ້າບ້ານເບິດ ພໍ່ແມ່ລູກຫຼານກໍເຂົ້າບ້ານເບິດພີ່ນ້ອງ. ຈັກຊິເກີດຈາກຫຍັງ. ໂອ້ ເບິດເລີຍເນາະ. ເປັນມື້ງານໝັ້ນຫຼານສາວ ພັດເປັນມື້ເກີດໄຟໄໝ້ຖຽງນາ.